ອັນຍອງຮາເຊໂຍ ສະບາຍດີພໍ່ແມ່ພີ່ນ້ອງ ຊິພາໄປເລາະພີ່ນ້ອງເອີຍ ບໍ່ໄດ້ເຮັດວຽກຕອນແລງມື້ນີ້ ຕອນນີ້ 6 ໂມງ 49 ຖ້າເຮັດວຽກກໍຍັງບໍ່ທັນເລີກດອກ 7 ໂມງເລີກວຽກເນາະ ບໍ່ໄດ້ໄປເຮັດວຽກຕອນແລງ ກໍເລີຍພາໄປເບິ່ງຕາເວັນຕົກດິນ ຕົກຫຼືຍັງ ວ່າຕອນນີ້ຍັງບໍ່ຮູ້ຊ້ຳ ດຽວເຮົາຍ່າງໄປເບິ່ງ ອີກຢ່າງກໍບໍ່ໄດ້ໄປເບິ່ງສະພານຄົນຍ່າງດົນແລ້ວເນາະພີ່ນ້ອງເນາະ ໄປຫາຍ່າງຫຼິ້ນເນາະ. ຕາເວັນກຳລັງຕົກດິນພີ່ນ້ອງເອີຍ ໂອ້ຍ ບໍ່ທັນຊະບໍ່ຈັກ ທັນໄໝ? ຖ້າເລັ່ງອາດຈະທັນນະ ແຕ່ໄມ່ເລັ່ງໄມ່ທັນດອກ ຕາເວັນກຳລັງຊິຕົກດິນພີ່ນ້ອງເອີຍ ເບິ່ງບັນຍາກາດຍາມແລງ ສຽງແມງຕະອີຮ້ອງເນາະ ພີ່ນ້ອງ ບັງຕົ້ນໄມ້ແລ້ວບໍ່ເຫັນເລີຍ. ຕາເວັນຕົກດິນແລ້ວ ໄມ່ທັນແລ້ວ ກຳລັງງາມເລີຍ ເຫຼືອເຄິ່ງໜ່ວຍ ພີ່ນ້ອງ ເຫຼືອເຄິ່ງໜ່ວຍຈ້າ ບໍ່ທັນຊ້ຳ ເຫຼືອເຄິ່ງໜ່ວຍ. ເບິ່ງໜ່ອຍກໍເບິ່ງເນາະ ມັນຄືບໍ່ແຈ້ງວ່າກ້ອງໜູ ມັນຢາກງົວບໍ່ ແມງຕະອີ ແມງຈັກຈັ່ນພີ່ນ້ອງເອີຍ ເຮົາບໍ່ໄດ້ຍ່າງມາເບິ່ງບັນຍາກາດດົນແລ້ວເນາະພີ່ນ້ອງເນາະ ຈົນລ່າສຸດກໍຈັກແຕ່ຕອນໃດ ງານຊາເມບໍ່ ລ່າສຸດທີ່ເຮົາມາ ສະພານຄົນຍ່າງ. ງານຊາເມບໍ່ ງານຊາເມທີ່ເຮົາມາລ່າສຸດບໍ່ ຈຳບໍ່ໄດ້ຄືກັນວ່າຕອນໃດ ຫຼັງງານຊາເມບໍ່ເນາະ ແລ້ວກໍບໍ່ໄດ້ມາເລີຍ ອາກາດຮ້ອນ ແລ້ວກໍບໍ່ໄດ້ມາເນາະພີ່ນ້ອງເນາະ ມີມື້ນີ້ແຫຼະທີ່ມີໂອກາດໄດ້ມາເລາະ ຕາເວັນກໍຕົກດິນແລ້ວ ບໍ່ທັນຊ້ຳນະ ລົງແມບໆເລີຍ ແນ່ ລິບແຫຼະ ບໍ່ເຫັນແລ້ວ ເຫັນແຕ່ແສງໜ້ອຍດຽວໜຶ່ງ. ອັນນີ້ຈະເປັນບ່ອນຈັດງານຊາເມ ແລ້ວກໍເປັນບ່ອນຄົນຍ່າງຫຼິ້ນເນາະພີ່ນ້ອງ. ຕຶກໂຕນີ້ຕັ້ງແຕ່ທີ່ຍັງບໍ່ທັນມີໃບໄມ້ເນາະພີ່ນ້ອງເນາະ ທີ່ສາວເອີຍມາຖ່າຍຄັ້ງແລກ. ຕອນນີ້ ອັນດວງຈັນເດີພີ່ນ້ອງເດີ ຕາເວັນດວງຈັນເດີຈ້າ ອັນນີ້ ດວງຈັນກໍຂຶ້ນແລ້ວເນາະ 10 ຄ່ຳມັນ ຕາເວັນນະຕົກດິນ ດວງຈັນຂຶ້ນ ຕົກບໍ່ທັນວິດຊ້ຳ ດວງຈັນຂຶ້ນແລ້ວ. ຄືມາໃກ້ກັນແທ້ນະພີ່ນ້ອງ ຕາເວັນຢູ່ນີ້ ດວງຈັນຢູ່ນີ້ ບໍ່ໄດ້ໄກກັນປານໃດ ມັນຄືໃກ້ກັນແທ້. ຫາຍ່າງເລາະຕາມທາງ ວ່າຈະຍ່າງເລາະດົນແຫຼະເນາະ. ຊິພາຂຶ້ນສະພານຄົນຍ່າງເນາະພີ່ນ້ອງ. ຍາມກາງເວັນຄ່ຳໆມາແລ້ວ ເຂົາມາຍ່າງເລາະອອກກຳລັງກາຍ ບາງຄົນກໍມານັ່ງປິກນິກພີ່ນ້ອງເອີຍ ຄ່ຳໆນັ້ນ ມານັ່ງຕາກບັນຍາກາດ ບາງຄົນກໍພາຄູ່ມາຍ່າງເລາະຊົມບັນຍາກາດ. ເຊີຍບໍ່ມີຄູ່ຈ້ະ ບໍ່ເປັນຫຍັງ ຍ່າງຜູ້ດຽວກໍໄດ້. ນີ້ພີ່ນ້ອງເຂົາປິກນິກ ນັ່ງປິກນິກຄອບຄົວຈ້າ ດີເນາະ. ເຂົາເປີດໃຫ້ລົງເລີຍ ເຊີຍຊິບໍ່ລົງດອກ. ເຮົາຊິຍ່າງຂຶ້ນສະພານເນາະ. ດວງຈັນພີ່ນ້ອງຈ້າ. ໂອ້ ບໍ່ໄດ້ມາຍ່າງດົນເດ້ເນາະ ບັນຍາກາດປ່ຽນໄປຫຼາຍເລີຍເນາະພີ່ນ້ອງເນາະ ແບບຂຽວເລີຍ ຂຽວທົ່ວເລີຍ. ຮູບແຕ່ມື້ແລກກັບຮູບແຕ່ມື້ແລກລົບຖິ້ມເບິດ. ຄັນໃຜຢາກເບິ່ງບັນຍາກາດແຕ່ມື້ແລກທີ່ເຊີຍມາກະເຂົ້າໄປເບິ່ງຄລິບເກົ່າເດີພີ່ນ້ອງເດີເນາະ. ສະເອື້ອຍລົບຖິ້ມເບິດແຫຼະ. ບັນຍາກາດໂຕເກົ່າໆເລີຍ ເກັບໄວ້ບໍ່ກີ່ພາບເນາະ ມັນກໍຊິໃຊ້ບໍ່ໄດ້. ພາໝາມາຍ່າງ ພາເດັກນ້ອຍມາເລາະ. ຂຽວທົ່ວເລີຍເນາະພີ່ນ້ອງ. ບ່ອນເອື້ອຍພາໝາມາຍ່າງໃນຝັ່ງ ພາໝາຍ່າງເລາະ. ຝັ່ງນີ້ບໍ່ເຄີຍພາມາຈັກເທື່ອເນາະ. ມັນກະສະອອນພີ່ນ້ອງເອີຍ ພາໝາມາຍ່າງ ພາລູກມາເລາະ. ບັນຍາກາດຄືເກົ່າຈ້າ. ອີກຈັກມື້ເຮົາກໍກັບແລ້ວ ບໍ່ກີ່ມື້ເນາະ. ມື້ນີ້ວັນທີ 23 ແລ້ວ ອີກ 8 ມື້ເຮົາກໍກັບແລ້ວ ອີກອາທິດດຽວ ເວົ້າງ່າຍໆກໍໄດ້. ບັນຍາກາດ ຕາເວັນຕົກດິນແລ້ວ ຕົກດິນແລ້ວຈ້າ. ອັນນີ້ກໍຊິເປັນທາງໃນເມືອງເນາະພີ່ນ້ອງ ທາງໃນເມືອງເນາະ. ອັນຝັ່ງນີ້ຈະເປັນຝັ່ງໃນເມືອງນີ້ ແຕ່ວ່າຝັ່ງນີ້ຈະເປັນເຮົາໝາກແຕງເນາະພີ່ນ້ອງ. ຝັ່ງນີ້ມີແຕ່ເຮົາ ຝັ່ງນີ້ມີແຕ່ເຮົາໝາກແຕງທັງນັ້ນເລີຍຈ້າ. ກໍຊິມີສິ່ງປູກສ້າງຢູ່ ແຕ່ກໍບໍ່ຫຼາຍເນາະ. ເຮີ້ຍ ລູກສາວເຖົ້າແກ່ເດ້ຫະ ພາໝາມາຍ່າງ. ລູກສາວເຖົ້າແກ່ພາໝາມາຍ່າງພີ່ນ້ອງ. ເອີ ມັນບັກຂາວເນາະ ເຖົ້າແກ່ບໍ່ຢູ່ ປົກກະຕິເຖົ້າແກ່ຊິພາມາຍ່າງ. ມື້ນີ້ລູກສາວເຖົ້າແກ່ພາມາຍ່າງ. ເພິ່ນມີລູກສາວສອງສາມຄົນພີ່ນ້ອງເອີຍ. ຄົນໜຶ່ງກຳລັງຕັ້ງນ້ອງເນາະ ໄດ້ນ້ອງ ຖືນ້ອງຢູ່ຄົນໜຶ່ງ. ບໍ່ທັນຊ້ຳນົກກໍໄດ້. ລູກສາວເພິ່ນ ບັນໄດຂຶ້ນຢູ່ທາງນັ້ນເນາະ ຍ່າງໄປຮອດບັນໄດກໍຂຶ້ນເລີຍ. ພາຍ່າງເລາະ ເພິ່ນຍ່າງບໍ່ໄດ້ໄກຄືສະເຫວີຍເດ້ ສະເຫວີຍຍ່າງອ້ອມເບິດເມືອງອັນນີ້ ຈຳວ່າ ຊິເປັນບັນຍາກາດກວ້າງໆເນາະພີ່ນ້ອງເນາະ. ທາງນັ້ນຊິເປັນໂຮງຈັກໂຮງງານເນາະພີ່ນ້ອງ ຝັ່ງທີ່ແນມເຫັນນະ ເປັນໂຮງງານໃດ ເປັນໂຮງຈັກໂຮງງານ ມີຫຼາຍຢ່າງຢູ່ເນາະ ແລ້ວກະມີອີ່ຫຍັງ ບ່ອນສົ່ງໝາກແຕງຢູ່ທາງນີ້ຄືກັນ ຈັກຢູ່ຫວ່າງໃດ ຫຼັງຂຽວໆນະເນາະ. ຖ້າເບິ່ງພີ່ນ້ອງເພິ່ນຊິພາຍ່າງເລາະ ຫຼືວ່າເພິ່ນຊິຂຶ້ນບັນໄດ. ເປັນຍ່າງເສັ້ນສະເທືອນບຶນໆເລີຍ. ນີ້ພາຂຶ້ນ ລູກສາວເຖົ້າແກ່ ເພິ່ນບໍ່ມີລູກຊາຍເດີພີ່ນ້ອງ ມີແຕ່ລູກສາວ. ນີ້ກໍຊິເປັນໃນເມືອງເນາະພີ່ນ້ອງເນາະ ບັນຍາກາດທາງນີ້ເປັນໃນເມືອງ. ເປັນຫຍັງເນາະ ບັນຍາກາດດີອີ່ຫຼີ. ລົງໄປນັ່ງແຊ່ເທົ້າຫຼິ້ນບໍ່ພີ່ນ້ອງ? ໄປນັ່ງແຊ່ຫຼິ້ນເນາະ ຈັກໜ້ອຍໜຶ່ງ. ອຸ້ຍ ຂ້ອຍເຫັນ ຂ້ອຍເຫັນ ເປັດຈ້າ. ເປັດຈ້າພີ່ນ້ອງ ເປັດ ມັນຫາກິນປາເດ້. ຖ້າເຊີຍ່າງໄປນີ້ ມັນຊິບໍ່ບິນໜີບໍ່ເນາະ? ເຂົາຍ່າງແລ້ວສະເທືອນບຶມໆ ເຊີຊິຍ່າງໄປທາງນີ້ ຍ່າງລົງທາງນີ້ແຫຼະ. ອັນນີ້ຊິເປັນທາງດ່ວນນະພີ່ນ້ອງ ທີ່ເຫັນນີ້ທາງດ່ວນ. ເລີຍຊິພາໝາມາຍ່າງໃນນີ້ແຫຼະ. ອັນນັ້ນຊິເປັນໃນເມືອງເນາະ, ຝັ່ງທາງຂວາຊິເປັນໃນເມືອງ, ຝັ່ງຊ້າຍນະຊິເປັນເຮົາ ເປັນອັນເຄື່ອງປູກ. ລົງນີ້ໄປໄດ້ບໍ່ວະ? ບໍ່ໄດ້ກໍກັບແຄ່ນັ້ນເອງ. ກາຍເປັນບ່ອນເລິກແລ້ວບາດນີ້ເນາະ. ຜູ້ບ່າວມາຫາຫວ່ານແຫ ຕອນນັ້ນຕື້ນໆ ຝົນຕົກເດ້ພີ່ນ້ອງ ມັນກໍເລີຍເລິກເນາະ. ອໍ ຂ້ອຍລົງໄປຍ່າງເດ້. ມັນລົງໄດ້ບໍ່ວະ? ເຂົາຄືປິດໄວ້? ເຂົາບໍ່ໃຫ້ຄົນຍ່າງບໍ່? ເພິ່ນສ້າງໃໝ່ ກໍວ່າຢູ່ ເຮັດບັນໄດໃໝ່ ກໍວ່າຢູ່ ເຂົາຍັງປົກໄວ້ ເຮັດບັນໄດໃໝ່. ຕອນນ້າສະເຫວີຍມາຍັງບໍ່ໄດ້ເຮັດບັນໄດເລີຍ ຕອນພາໝາມາຍ່າງ ມັນເຮັດບັນໄດໃໝ່ຮຽບຮ້ອຍ. ໂອ້ຍ ບິນໜີໄປເລີຍ. ໂອ້ໂຫ ບ່ອນຂ້ອຍນັ່ງຫຼິ້ນນະນະ ບ່ອນຂ້ອຍຍ່າງຫຼິ້ນນະພີ່ນ້ອງ. ອັນນັ້ນເບິດແລ້ວ ເຮັດຄັກອີ່ຫຼີເນາະ. ໂອ້ຍ ພາໝາຍ່າງບໍ່? ຍ່າງຜູ້ດຽວ. ມີປາໄໝ? ນ້ຳນະເຢັນໆ ນ້ຳນະ. ອັນນີ້ຄົນລະສີເດີ. ປາຫຼາຍໆ ພີ່ນ້ອງ ປາຊິວ ຜູ້ຫຼາຍອີ່ຫຼີ. ປາຫຼາຍອີ່ຫຼີເນາະພີ່ນ້ອງເນາະ. ແລ່ນວນໆໆຢູ່ພຸ້ນ. ບັນຍາກາດຍາມແລງຈ້າພີ່ນ້ອງເນາະ. ນ້ຳເລິກອີ່ຫຼີບາດນີ້ ເມື່ອກ່ອນບໍ່ໄດ້ເລິກຂະໜາດນີ້ເນາະ. ເພິ່ນເຮັດ ເພິ່ນຕັນຕົວລຸ່ມ ແລ້ວນ້ຳມັນກໍເລີຍຍຸຂຶ້ນມາບາດນີ້. ປາຫຼາຍອີ່ຫຼີພີ່ນ້ອງເອີຍ ບ່ອນບໍ່ເບຍບໍ່ເບຍຢູ່. ດຽວຊູມເບິ່ງໃກ້ໆກ່ອນ ເຫັນບໍ່? ພຸ້ນ ລອຍ ປາຫຼາຍອີ່ຫຼີເນາະ ຫຼາຍອີ່ຫຼີພີ່ນ້ອງ. ຍ່າງໄວອີ່ຫຼີພໍ່ໃຫຍ່ ອັນນີ້ ກີ້ຍ່າງມາເຂົາເອື້ອຍຢູ່ນີ້ ຮອດພຸ້ນເລີຍ. ບ່ອນຊ່ວຍນັ່ງຫຼິ້ນນະນະພີ່ນ້ອງ ບ່ອນຊ່ວຍນັ່ງຫຼິ້ນກາຍເປັນນ້ຳໝົດແລ້ວ. ບ່ອນຍ່າງຕອນນັ້ນນະເປັນນ້ຳໝົດແລ້ວ. ອ້າວ ມີຫອຍເຊີຣີດ້ວຍ ມີໄຂ່ຫອຍເຊີຣີດ້ວຍຈ້ະ. ອັນນີ້ຕົ້ນເຂົ້າຫຼືຕົ້ນຫຍ້າພີ່? ຕົ້ນຫຍ້າເນາະ. ພີ່ນ້ອງເອີຍ ນີ້ບ່ອນຊ່ວຍມານັ່ງຫຼິ້ນນີ້ວ່ານີ້ ວ່ານີ້ມີສັນຍານເດ້ ມີສັນຍານໄວຟາຍເດ້ວ່ານີ້. ກາຍເປັນນ້ຳເບິດແລ້ວເນາະ ກາຍເປັນນ້ຳເບິດແລ້ວຈ້າ. ບັນຍາກາດຍາມແລງເນາະ ກໍຊິປະມານນີ້. ເກັບພາບກ່ອນກັບພີ່ນ້ອງຈ໋າ. ບັນຍາກາດຍາມແລງເນາະ ກະຊິນັ່ງແຊ່ເທົ້າຫຼິ້ນໜ້ອຍໜຶ່ງ ແລ້ວກະຊິຍ່າງກັບຫ້ອງ. ຊິເກັບບັນຍາກາດໄວ້ສ່ຳນີ້ເດີພີ່ນ້ອງເດີ ສຳລັບຄລິບນີ້ກໍໄດ້ເນາະ. ກະຂອບຄຸນທຸກໆກຳລັງໃຈນະຄະ. ວ່າງໆກະຊິ ຄັນບໍ່ໄດ້ເຮັດວຽກກະຊິມາເລາະອີກເນາະ ແຕ່ບໍ່ຮູ້ມື້ໃດ ຟັງເບິ່ງກ່ອນເນາະ ຍັງໃຫ້ຄຳຕອບບໍ່ໄດ້. ຈັ່ງໃດກະຂອບຄຸນທຸກໆກຳລັງໃຈເດີພີ່ນ້ອງເດີ. ເຈີກັນຄລິບໜ້າ. ເຫັນປ້າຍແລ້ວ ເຈີກັນຄລິບໜ້າຈ້າ. ປາຫຼາຍໆ ພີ່ນ້ອງ ດຽວຖ່າຍເບິ່ງກ່ອນ. ຫຼາຍອີ່ຫຼີປານັ້ນນະ ປານັ້ນນະສະອອນຢູ່ ພີ່ນ້ອງ ຂ້ອຍລະສະອອນເດ້ພຸ້ນ ມີແຕ່ປາທັງນັ້ນເລີຍພຸ້ນ.